ຮົາກໍຊິໄດ້ເຂົ້າມາໃນຕົວເມືອງແລ້ວເນາະ. ໂດຍ. ນີ້ ທາງໜ້ານີ້ກໍຈະເປັນສີ່ແຍກພີ່ນ້ອງ ສີ່ແຍກຕອກແຄນ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ບ້ານບ່າວຫຼ້າເອງເດີ. ເບິ່ງຄວບຄຸມບັດນີ້ກອກ ເຫັນບໍ່ພີ່ນ້ອງ? ຍິນດີເຂົ້າສູ່ແກ້ງກອກ ເຫັນບໍ່? ແກ້ງກອກຍິນດີຕ້ອນຮັບ. ແມ່ນ. ເນາະ ອັນນີ້ກໍເປັນທະນາຄານ ບ່ອນບ່າວຫຼ້າມາເອົາເງິນ. ນີ້ ມື້ນີ້ກໍຈະພາອາເບີຍ ນ້ອງອາເບີຍໄປເລາະຕະຫຼາດເນາະພີ່ນ້ອງ ຊື້ຂອງກິນ. ໄປ ນຳພາເຂົ້າໄປເລີຍພີ່ນ້ອງເອີຍ. ເຄີຍມາເທື່ອແລ້ວເບີຍ? ເຄີຍມາເທື່ອແລ້ວຕະຫຼາດນີ້? ບໍ່ເຄີຍໄປ. ບໍ່ເຄີຍໄປເນາະ. ໂດຍ. ໂອ້ ໄປ ເຂົ້າໄປໄດ້ນີ້. ພີ່ນ້ອງ ຜົນລະໄມ້ເພິ່ນຂາຍຢູ່ນີ້ເນາະ. ອັນນີ້ກໍເປັນ ອໍ ເຫັນແລ້ວ ເຫັນແລ້ວ ເຫັນອາຫານ ອາເບີຍຢາກແລ້ວພີ່ນ້ອງເອີຍ. ເຫັນບໍ່? ເອົາປານຳເນາະ. ເຫັນແລ້ວ ເຫັນແລ້ວ ນີ້ໆ ເຫັນແລ້ວ ເຫັນແລ້ວ ນີ້ໆ ມັນຄືໜ້ອຍແທ້ນີ້ ແມ່ຄ້ານີ້. ຮະ? ເອົາ ມັນຊິພໍກະໂຫຼງຢູ່ບໍ່ນີ້? ມັນຄືໜ້ອຍແທ້. ຮະ? ໂອ້ ເຈົ້າວ່າຊິພໍກິນຢູ່ ເບິ່ງດູ. ບໍ່ພໍກິນ. ມັນໜ້ອຍເນາະ. ເທົ່າໃດນະນີ້ຫະ? 20 ພັນເທິງໝາກບວບ. ເອົ້າ ຂ້ອຍໄດ້ຈັກກ່ອງໜຶ່ງມາເພີ່ມອີກ ຈັ່ງວ່າດີເນາະ. ໂອ້ ຕາຍ ຖ້າຊື້ນີ້ມັນຊິພໍແກງຢູ່ບໍ່ນີ້ຫະ? ສົດຄົນລະບ່ວງກໍເບິດຕົວະນີ້. ເອົາໄວ້ສົດຄຳດຽວກໍເບິດເນາະ. ໂດຍ. ຫິວຢູ່. ໃສ່ເລີຍ ໃສ່ເລີຍ. ເອົາເບິ່ງວ່າມັນຊິໄດ້ກິນຈັກຄົນນີ້ພີ່ນ້ອງເອີຍ ເບິ່ງນີ້ ບໍ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ສະບາຍດີພໍ່ໆແມ່ໆທີ່ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົ້າ ມື້ນີ້ກໍພົບກັບຊ່ອງຢູທູບບ່າວຫຼ້າ ສາຍບຸນຄຸນນະທຳຄືເກົ່າພີ່ນ້ອງ. ມື້ນີ້ກໍພາອາເບີຍເຂົ້າມາຢູ່ໃນເມືອງເນາະ. ເປັນຈັ່ງໃດເຂົ້າມາໃນເມືອງຄັ້ງແລກ? ແປກຫູແປກຕາເລີຍ. ແປກຫູແປກຕາເນາະ. ໂດຍ. ໂອ້ ແບບວ່າບໍ່ເຄີຍເຂົ້າເລີຍ. ຊິພາໄປເລາະຕະຫຼາດໃຫຍ່ພີ່ນ້ອງເອີຍ. ອັນນ່າ ຊິພາໄປເລາະຕະຫຼາດເມືອງຈຳພອນເນາະ. ໂດຍ. ຕະຫຼາດແກ້ງກອກ. ຕອນນີ້ບ່າວຫຼ້າກໍຢູ່ໃນເຮືອນບ່າວຫຼ້າເນາະພີ່ນ້ອງ. ນີ້ ນີ້ເຮືອນ ພີ່ນ້ອງເອີຍ. ເຮົາກໍຊິໄດ້ ອັນເດີນທາງດ້ວຍລົດຈັກພີ່ນ້ອງເອີຍ. ອາດຊິພາອາເບີຍໄປເລາະຕະຫຼາດແກ້ງກອກ. ເຄີຍມາເທື່ອແລ້ວນີ້? ບໍ່ເຄີຍ. ບໍ່ເຄີຍເທື່ອເນາະ. ໂດຍ. ຄັ້ງແລກພີ່ນ້ອງ ຄັ້ງແລກ. ດຽວຊິພາເພິ່ນໄປເບິ່ງວ່າຊິເປັນຈັ່ງໃດພີ່ນ້ອງເອີຍ. ມື້ນີ້ເຮົາວ່າຊິໄປຊື້ຫຍັງມາເຮັດກິນນະ? ຊື້ປາ. ຊື້ປາເນາະ. ກັບໜໍ່ໄມ້. ກັບໜໍ່ໄມ້. ໂດຍ. ຢາກກິນຫຍັງມື້ນີ້? ເອົາ ຊື້ກັບເຂົ້າມາເຮັດກິນ. ບໍ່ຈັກ. ເຈົ້າວ່າເຈົ້າເຮັດອີ່ຫຍັງເປັນນະ? ແກງໜໍ່ໄມ້. ໂດຍ. ອໍ ອາເບີຍເຮັດແກງໜໍ່ໄມ້ເປັນພີ່ນ້ອງເອີຍ. ແຕ່ກ່ອນເຄີຍເຮັດໃຫ້ພໍ່ກິນບໍ່? ໂດຍ. ແມ່ນບໍ່? ໂດຍ. ອໍ ພີ່ນ້ອງເອີຍ ບ່າວຫຼ້າບໍ່ຮູ້ມາກ່ອນເດ້ວ່າອາເບີຍເຮັດອັນແກງໜໍ່ໄມ້ເປັນພີ່ນ້ອງເອີຍ. ແລ້ວວ່າມື້ນີ້ບ່າວຫຼ້າຊິລອງໄປ ພາໄປຊື້ໜໍ່ໄມ້ວ່າຊິມີຫຼືບໍ່ເນາະ. ຖ້າບໍ່ມີເຮົາກະຊື້ຢ່າງອື່ນເນາະທຸກຄົນເນາະ. ຫຼືວ່າບໍ່ມີເຮົາກະຊື້ປາເນາະ ມາແກງກິນພີ່ນ້ອງເອີຍ ຫຼືວ່າມາປີ້ງກິນ. ແລ້ວກະບ່າວຫຼ້າກະຊິແນະນຳເພິ່ນພີ່ນ້ອງເອີຍ ແນະນຳໃຫ້ເພິ່ນເຮັດອາຫານກິນພີ່ນ້ອງ ເພື່ອໄດ້ຢູ່ຄົນດຽວອີ່ຫຍັງນັ້ນ ແນະນຳ ຄອຍອັນສອນເພິ່ນເລັກໆນ້ອຍໆພີ່ນ້ອງເອີຍ. ເອົ້າ ວ່າຈະເປັນຈັ່ງໃດເນາະທຸກຄົນເນາະ. ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນເນາະ ຝາກກົດໄລ້ ກົດຕິດຕາມ ກົດແຊໄວ້ເນາະ ເພື່ອເປັນກຳລັງໃຈໃຫ້ອາເບີຍເນາະ. ໂດຍ ທຸກຄົນ. ເອົ້າ ໄປພໍ້ກັນຕອນຊິໄປຕະຫຼາດພີ່ນ້ອງເອີຍ. ກະຊິຖ່າຍຕັ້ງແຕ່ທີ່ໄປຮອດຕະຫຼາດເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດ. ເອົ້າ ໂອເຄ ໄປເບິ່ງກັນເລີຍພີ່ນ້ອງ. ໂອເຄເນາະ ບ່າວຫຼ້າກັບບ່າວອາເບີຍກໍຊິໄດ້ເດີນທາງໄປຕະຫຼາດແກ້ງກອກເມືອງຈຳພອນເນາະ. ຫຼັງຈາກທີ່ວ່າບ່າວຫຼ້າພາເພິ່ນມາບ້ານເນາະ. ໂດຍ. ໄປທ່ຽວໄປຫາບ່າວພອນ ເພິ່ນຢາກມາຫຼິ້ນບ້ານພີ່ນ້ອງເອີຍ ກໍພາເພິ່ນໄປ. ເອົ້າ ພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມກັນໄດ້ເລີຍ. ໄປ. ອັນນີ້ກໍເປັນບັນຍາກາດຍາມແລງໆເດີທຸກຄົນເດີ. ໂດຍ. ບັນຍາກາດຍາມແລງໆ. ໄກປານໃດພີ່ນ້ອງເອີຍ ດຽວໃກ້ຊິຮອດແລ້ວລະ ເພາະວ່າບ່າວຫຼ້າຢູ່ຕິດກັບແກ້ງຕອກເລີຍພີ່ນ້ອງເອີຍ. ໂດຍ. ໂອ້ ມີບ່ອນຂາຍລົດຈັກຢູ່ເດ້ພີ່ນ້ອງເອີຍ ມັກບໍ່ລົດຈັກ? ມັກຢູ່. ອໍ ມີແຕ່ຄັນງາມເນາະ. ໂດຍ. ເປັນຕາຢາກໄດ້ພີ່ນ້ອງເອີຍ ຢາກໄດ້ບໍ່? ໂດຍ. ຫາເງິນເກັບເອົາເດີ. ໂດຍ. ເອົາ ພີ່ນ້ອງເອີຍ ເຮົາກໍຊິໄດ້ເຂົ້າມາໃນຕົວເມືອງແລ້ວເນາະ. ໂດຍ. ນີ້ ທາງໜ້ານີ້ກໍຈະເປັນສີ່ແຍກພີ່ນ້ອງ ສີ່ແຍກຕອກແຄນ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ບ້ານບ່າວຫຼ້າເອງເດີ ພາເພິ່ນມາບ້ານ ເພິ່ນຢາກມາບ້ານພີ່ນ້ອງເອີຍ ເອົາມາຢູ່ນຳພີ່ນ້ອງເອີຍ ບໍ່ມີໃຜ ເບິ່ງຄວບຄຸມບັດນີ້ກ່ອນ ເຫັນບໍ່ພີ່ນ້ອງ ຍິນດີເຂົ້າສູ່ແກ້ງກອກ ເຫັນບໍ່ ແກ້ງກອກຍິນດີຕ້ອນຮັບ. ແມ່ນ. ເນາະ ອັນນີ້ກໍເປັນທະນາຄານ ບ່ອນບ່າວຫຼ້າມາເອົາເງິນ. ເຮົາເຂົ້າມາໃນຕົວເມືອງພີ່ນ້ອງເອີຍນີ້ ເຂົ້າມາຕົວເມືອງ ເຂົ້າຕະຫຼາດແຫຼະ. ມີຄົນໂທມາ. ເອົາ ພີ່ນ້ອງເອີຍ ເດີນທາງກັນຕໍ່ເລີຍ. ໂອ້ ຕະຫຼາດ ພີ່ນ້ອງເອີຍ ອັນນີ້ກໍເປັນຕະຫຼາດແກ້ງກອກ ຕະຫຼາດແກ້ງກອກພີ່ນ້ອງ. ເຮົາຈະໄດ້ໄປຈອດລົດດ້ານຫຼັງເນາະ. ໂດຍ. ນີ້ພັກລົດໄວ້ອັນນີ້ເນາະ. ໂດຍ. ພັກລົດໄວ້ກ່ອນເນາະ. ສະບາຍດີ. ສະບາຍດີ. ອ່ະ ມື້ນີ້ກໍຈະພາອາເບີຍ ນ້ອງອາເບີຍໄປເລາະຕະຫຼາດເນາະພີ່ນ້ອງ ຊື້ຂອງກິນ ໄປ ນຳພາເຂົ້າໄປເລີຍພີ່ນ້ອງເອີຍ. ເຄີຍມາເທື່ອແລ້ວເບີຍ? ເຄີຍມາເທື່ອແລ້ວຕະຫຼາດນີ້? ບໍ່ເຄີຍໄປ. ບໍ່ເຄີຍໄປເນາະ. ໂດຍ. ໂອ້ ໄປ ເຂົ້າໄປໄດ້ນີ້. ພີ່ນ້ອງ ຜົນລະໄມ້ເພິ່ນຂາຍຢູ່ນີ້ເນາະ. ອັນນີ້ກໍເປັນຕະຫຼາດແກ້ງກອກພີ່ນ້ອງເອີຍ. ອໍ ພີ່ໆ ໄປໂຊນພີ້. ເພິ່ນກໍຈະມີຂາຍປູຂາຍປາພີ່ນ້ອງເອີຍ. ໂອ້ ເອີຍ ເອີຍ ປາກະເດັນ. ໂອ້ ນ້ຳມັນຢູ່ທາງນີ້ພີ່ນ້ອງເອີຍ. ເອົາໄປພີ້ ພີ້ ພີ້. ຖ່າຍວິດີໂອບໍ່? ໂດຍ. ປາ ພີ່ນ້ອງເອີຍ ປາຍາມແລງ. ອ່ະ ພີ່ ເອົາໄວ້ ເອົາພີ້. ປາຍາມແລງພີ່ນ້ອງ ມີຄົບເບິດ. ນີ້ ປາລາບ ປາກ້ອຍ ມີເບິດພີ່ນ້ອງເອີຍ. ອໍ ເຫັນແລ້ວ ເຫັນແລ້ວ ເຫັນອາຫານ ອາເບີຍຢາກແລ້ວພີ່ນ້ອງເອີຍ. ເຫັນບໍ່? ເອົາປານຳເນາະ. ເຫັນແລ້ວ ເຫັນແລ້ວ ນີ້ໆ ເຫັນແລ້ວ ເຫັນແລ້ວ ນີ້ໆ. ມັນຄືໜ້ອຍແທ້ນີ້ ແມ່ຄ້ານີ້. ຮະ? ເອົາ ມັນຊິພໍກະໂຫຼງຢູ່ບໍ່ນີ້? ມັນຄືໜ້ອຍແທ້. ຮະ? ໂອ້ ເຈົ້າວ່າຊິພໍກິນຢູ່ ເບິ່ງດູ. ບໍ່ພໍກິນ. ມັນໜ້ອຍເນາະ. ເທົ່າໃດນະນີ້ຫະ? 20 ພັນເທິງໝາກບວບ. ເອົ້າ ຂ້ອຍໄດ້ຈັກກ່ອງໜຶ່ງມາເພີ່ມອີກ ຈັ່ງວ່າດີເນາະ. ໂອ້ ຕາຍ ຖ້າຊື້ນີ້ມັນຊິພໍແກງຢູ່ບໍ່ນີ້ຫະ? ສົດຄົນລະບ່ວງກໍເບິດຕົວນີ້. ເອົາໄວ້ສົດຄຳດຽວກໍເບິດເນາະ. ໂດຍ ຫິວຢູ່. ເອີ ໃສ່ເລີຍ ໃສ່ເລີຍ. ເອົາເບິ່ງວ່າມັນຊິໄດ້ກິນຈັກຄົນນີ້ ພີ່ນ້ອງເອີຍ ເບິ່ງນີ້. ບໍ່ ເອີ ອ່ະ ພີ່ນ້ອງເອີຍ ເພິ່ນວ່າຊິຊື້ອັນນີ້ຊິແຖມປາໃຫ້ກ່ອງໜຶ່ງ ເພິ່ນວ່າ. ແຖມແລ້ວເດ້ຫະ ພຸ້ນລະ 20 ອ້າຍ. ແຖມພຸ້ນລະ 20. ແມ່ນ. ໂອ້ ແຖມຫຼາຍໂພດແທ້. ເອີ ເອົາ ພີ່ນ້ອງເອີຍ ຈະໄດ້ ມື້ນີ້ກໍຈະໄດ້ໃຫ້ ເອົ້າ ຖ້າມີອັນນີ້ ບໍ່ມີຍານາງກໍບໍ່ມີຄຸນຄ່າຄືເກົ່າແຫຼະ. ໃສ? ໂອ້ ດີເລີຍ. ໂອ້ ອຽນນີ້ກໍໃຫຍ່ໂພດ. ອຽນ ອັນຢາກຫຍັງ ຢາກຫຍັງ ເອົາບໍ່ປາ ເອົາບໍ່ ປີ້ງປານຳເນາະ. ເອົາ ພີ່ນ້ອງ ນີ້ເຮົາຈະເອົາ ນີ້ ຜູ້ລະ 10 ບໍ່ນີ້? 10 ພັນອ້າຍ ສອງຜູ້ນີ້ 20 ພັນ. ເອີ ເອົາສອງຜູ້ນີ້ໄປປີ້ງ ເອົາ ນ້ອງເອີຍ. ນີ້ເອົາສອງຜູ້ນີ້. ເອົາບໍ່? ຮະ? 25 ລາວວ່າ. ຕົວນີ້ຖືກແຕ່ 5 ພັນກີບ. ເອີ ເອົາໃສ່ໄປເລີຍ ເອົາ ພໍດີ 45 ເນາະ ພີ່ນ້ອງ. ເອົາ ໂອ້ ມີແຕ່ຂອງຖືກໆເນາະ ແມ່ຄ້າກໍໃຈດີ ລົດໃຫ້ແລ້ວບໍ່ນີ້ຫະ? ລົດແລ້ວ. ຢາກໄດ້ເງິນ ບໍ່ໄດ້ຍາກຫຼຸດ. ໄປໃສ? ປາອີ່ສັງອັນນີ້ຫະ? ປາ ປາ ປາຫະ. ພີ່ນ້ອງເອີຍ ຂອງຖືກ ໂຕເທົ່າໃດນະຫະ? ອໍ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເອີ ເອົາ ຖ່າຍຮູບມາກ່ອນແປັບດຽວ. ຮະ? ເອົ້າ ຖ່າຍຮູບມາກ່ອນ ມັນຍັງບໍ່ເຄີຍເຂົ້າເດ້. ບໍ່ເຄີຍເຂົ້າມາຈັກເທື່ອ. ແມ່ນ. ຢາກລອງຖ່າຍຮູບ ເອົາ ຖ່າຍເບິ່ງ ເອົາ ພີ່ນ້ອງເອີຍ. ແມ່ນ. ໃຫ້ເພິ່ນຖ່າຍ ເພິ່ນເປັນຄົນປ່າຄົນດົງ ພີ່ນ້ອງເອີຍ. ເອີ ນີ້ ເຈົ້າຮູ້ບໍ່ ເພິ່ນເປັນໃຜອັນນີ້ຫະ? ເອົາ ຮູ້ຢູ່ບໍ່? ບໍ່ຮູ້ບໍ່? ຈະເຂົ້າໄປເບິ່ງໃນອັນຢູທູບເດີ ເອົາໄປຕິດຕາມຢູທູບເພິ່ນ. ເອົາ ພີ່ນ້ອງເອີຍ ຈະໄດ້ໃຫ້ທາງອາເວີຍ ອັນ ຈ່າຍຄ່າປາເຂົາ ພີ່ນ້ອງເອີຍ ບັດນີ້. ເອົາ ອາເວີຍ ໂອ້ ຍັງຕິດໃຈວ່າຖືກວິດີໂອຢູ່ ພີ່ນ້ອງເອີຍ ໂຫ ຈົນລືມ. ເອົາ ບໍ່ເປັນຫຍັງ ພີ່ນ້ອງ ບໍ່ຫຼາຊິຈ່າຍ ອັນ ຄິດວ່າຈະເອົາເງິນນ້ອງ ໃຫ້ນ້ອງເພິ່ນຈ່າຍ ພີ່ນ້ອງເອີຍ ບໍ່ຫຼາຊິຈ່າຍເອງ. ຊິຈ່າຍໃຫ້ແມ່ຄ້າເພິ່ນກ່ອນ. ທັງເບິດເທົ່າໃດແມ່ຄ້າ? 45 ພັນ ອ້າຍ ລວມເບິດ. 45 ເນາະ. ໂຕນີ້ 25 ໂຕນີ້ 20. ໂດຍ ໂດຍ 45 ພັນເລີຍ. ໄລ່ໃສ່ກັນເລີຍ. ເອົ້າ ຕອນດູດອອກ 45 ເທົ່າ 55 ກ່ອນ ແລ້ວກໍມາແບ່ງກັນ. ແລ້ວເຮົາກໍຈະໄປຊື້ອັນ ເປັນອັນນັ້ນເນາະ ຍານາງເນາະ. ນີ້ໆ ໄດ້ແລ້ວ. ແກງອັນໜໍ່ໄມ້ປີ້ງປາເນາະ. ໂດຍ. ເຮັດເປັນບໍ່? ເປັນຢູ່. ເອີ ໂອເຄ ດຽວໂຊສີມືໃຫ້ອ້າຍກິນ. ເອົາ ໄປພີ່ນ້ອງເອີຍ ໄປພີ້. ເອີ ແມ່ຄ້າກໍຊວນກັນຢູ່ພີ້ ໜຶ້ງເຂົ້າປາ ນີ້ໆໆ ເຂົ້າມັນສິ້ນໄດ້. ໃນໃສລະບັດນີ້ຍານາງ? ໂອ້ ຜັກກະແຍງກໍມີຕົວນີ້ພີ່ນ້ອງ. ມີບໍ່ຍານາງແມ່ຄ້າ? ອໍ ນ້ຳຍານາງບໍ່ນະ? ຖົງເທົ່າໃດນະຮະ? ເອົາ ອັນນີ້ນຳຖົງໜຶ່ງນີ້ ຜັກກະແຍງ. ເອົາ ພີ່ນ້ອງເອີຍ ມື້ນີ້ຄືຊິມີເຄື່ອງຄົບຢູ່ດອກເນາະ ເອົາໄວ້ເນາະ. ໂດຍ ເອີຍ ພີ່ນ້ອງເອີຍ ດຽວໆ ເທົ່າໃດນ້ອງເມີດເນາະ? ອໍ ພໍດີເລີຍນີ້ ພີ່ນ້ອງເອີຍນີ້. ຂອບໃຈເດີແມ່ຄ້າ. ເອົ້າ ຖືກອີ່ຫຼີເນາະ ຂອງ ພີ່ນ້ອງເອີຍ. ໂດຍ ເອີ ພໍຊື້ຢູ່. ເອົາບໍ່ລູກໂດດໄປກັດໃສ່ແກງໜໍ່ໄມ້? ມັນຫຍັງເກາະ? ຫຶ? ໝາກພິກດິບ. ພິກ ພິກດິບ. ເອີ ເອົາ. ນີ້ພີ່ນ້ອງເອີຍ ເພິ່ນກໍມາເລາະຕະຫຼາດເປັນຄັ້ງແລກ ຕະຫຼາດແກ້ງກອກພີ່ນ້ອງເອີຍ. ໂອ້ ເຫັດຫນູໆນີ້. ເອີ ແກງໃສ່ໜໍ່ໄມ້ຄັກ. ເອີ ເອົາ ເຂົ້າໄປເອົາ ຖາມເພິ່ນດູ. ໂອ້ ໂທດ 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 ເຂົ້າໄປເອົາເລີຍ. ນີ້ໝາກພິກກໍໄດ້ແລ້ວນີ້. ເອີ ເອົາ ຊິເອົາເຫັດເຂັມຫຼືເຫັດຫູໜູ? ເອົາເບິ່ງ ມັກໂຕໃດ? ເຫັດເຂັມນີ້ກໍຄັກ ໃສ່ກັບແກງໜໍ່ໄມ້ເນາະ. ເອົາ ໂອ້ ເຫັດເຂັມເລີຍ. ອັນນີ້ເຫັດອີ່ຫຍັງວະ? ໂອ້ໂຫ ພີ່ນ້ອງ ເຫັດຫຍັງນີ້? ນີ້ ໝາກພິກກໍເອົາເນາະ ເອົາບໍ່? ເອົາເປັນໝາກພິກ. ໂອ້ຍ ອັນນີ້ພິກ ອັນນີ້ບໍ່ຢາກຄັກປານໃດ. ດຽວໆ ເອົາພິກໂຕໃໝ່. ຫຶ? ເຜັດບໍ່? ກາລັນຕີໄດ້ເລີຍ. ລອງຊີມເບິ່ງດູແມ່ຄ້າ. ຄຳວ່າເຈົ້າລະຄືເຊັບ. ຮະ? ເຮົາແກງໜໍ່ໄມ້ເຮົາໃສ່ສີ່ຫ້າໜ່ວຍກໍຄືເຜັດ. ບໍ່? ໂອ້ ຄຳວ່າເຈົ້າລອງກັດໃຫ້ເບິ່ງດູວ່າ ບໍ່ໄດ້ເອົາເຜັດ ເຮົາລອງຊີມແລ້ວ. ໂອ້ ເອີ ເພາະວ່າ ເອົາໃຫ້ ເອົາໄວ້ຊີມເບິ່ງດູ ມັນຊິເຜັດບໍ່? ຊີມເບິ່ງດູ ກັດເບິ່ງດູ. ຄຳວ່າເຜັດກໍເອົາ. ເຜັດ ເຜັດເນາະ. ແມ່ນ. ໂອ້ ເຜັດລະເອົາ ເອົາເລີຍ ເອົາກ່ອງໜຶ່ງ ກ່ອງໜຶ່ງ. ເອົາ ພີ່ນ້ອງເອີຍ ມື້ນີ້ກໍຊິໃຫ້ທາງອາເບີຍແກງໜໍ່ໄມ້ ລົດຊາດມັນຊິອອກມາເປັນແນວໃດ ພີ່ນ້ອງເອີຍ ກໍຍັງບໍ່ຮູ້ເນາະ. ຈັກ 10 ໜ່ວຍນີ້ກໍເຫື່ອໄຫຼແລ້ວແຫຼະ. ເຫື່ອໄຫຼເລີຍແມ່ນບໍ່? ໂອ້ ເອົາ ເທົ່າໃດແມ່ຄ້ານະ? ໂອ້ ໂອ້ ບໍ່ເຜັດບໍ່ເອົາເງິນເລີຍແມ່ນບໍ່? ໂອ້ ນີ້ເນາະພີ່ນ້ອງເນາະ ຊິໃຫ້ທາງອາເບີຍ ຊື້ອັນນີ້ແຫຼະ. ຫຼັງຈາກທີ່ ເອົາຫຍັງຕໍ່ບໍ່? ຢາກກິນຫຍັງອີກບໍ່? ຊື້ຜົນລະໄມ້ມາໃຫ້ແມ່ເຖົ້າ. ອໍ ໂອເຄ ໄປ ເອົາ ເພິ່ນວ່າຢາກ ຂອບຄຸນໂລເບົາບໍ່? ເອົາ ພີ່ນ້ອງ ເຮົາຊິໄປຫາຮ້ານຜົນລະໄມ້ຕໍ່. ໂອ້ຍ ຂອບໃຈເດີ ແມ່ຄ້າເພິ່ນກໍຈ້າວໃຫ້ຢູ່ ພີ່ນ້ອງເອີຍ. ເອີ ແມ່ນໆ ໂອ້ ຖືກຕ້ອງແຫຼະ. ໂທ້ ຄືວ່າຕະຫຼາດແກ້ງກອກນີ້ມີແຕ່ຂອງລາຄາຖືກໆເດ້ ພີ່ນ້ອງເອີຍ. ລາຄາຖືກ ພີ່ນ້ອງເອີຍ. ນີ້ໝາກພິກໝາກເຂືອມີຄົບເບິດ ພີ່ນ້ອງ. ນີ້ສ່ວນຜົນລະໄມ້ ໄປ ເອົາ ເຂົ້າໄປເບິ່ງນຳກັນ ພີ່ນ້ອງ. ມາຊື້ໃຫ້ແມ່ເຖົ້າ. ເອີ ເພິ່ນວ່າຊິຊື້ ເພິ່ນຢາກໃຫ້ຊື້ໝາກໄມ້ໄປຝາກແມ່ເບົາຫຼ້າເນາະ ພີ່ນ້ອງເອີຍ. ເອົ້າ ໂລເທົ່າໃດອັນນີ້ຮະ? ເອີ ເອົາຈັກໂລໜຶ່ງດູ. ນີ້ໆໆ ເອົາໝາກມ່ວງນີ້ ເອົາໂລໜຶ່ງກໍໄດ້. ເອົາໄປຝາກຜູ້ເຖົ້າແມ່ ໃຫ້ເພິ່ນໄປຝາກແມ່ເບົາຫຼ້າ ພີ່ນ້ອງເອີຍ. ມື້ນີ້ກໍມາຢູ່ໃນເຮືອນ ພາເພິ່ນເຂົ້າມາຢູ່ໃນເຮືອນເນາະ. ຕື່ມບໍ່ນະ? ໂອ້ ຕື່ມອີກຈັກໝາກບໍ່ໄດ້ບໍ່? ຢາກຊີມເບິ່ງນະ. ຊີມອີກບໍ່ໄດ້ບໍ່? ເອີ ເວົ້າຫຍອກແມ່ຄ້າ ພີ່ນ້ອງເອີຍ. ເພິ່ນໃຫ້ຊີມອີ່ຫຼີ ພີ່ນ້ອງເອີຍ. ໂອ້ ເອົາແມ່ ເອົາແມ່ ເພິ່ນໃຫ້ຊີມນະ. ເອົາໄດ້ໝາກໜຶ່ງຫະ. ເອົາໄດ້ຕົວນັ້ນ ເພິ່ນໃຫ້ຊີມນະ. ເອົາໄດ້ລະແມ່. ເອີ ເອົາໄດ້ແມ່ ເອົາໄປຊີມເລີຍນະ. ຫັ້ນເດ ໂອ້ ພີ່ນ້ອງ ແມ່ຄ້າໃຈດີ. ເອົ້າ ໂທລະສັບໃຜກັນແທ້ວະນີ້? ໂອ້ ຄືເຈົ້າຂອງເຮົາຕົວະ. ໂທລະສັບເຮົາ. ຫຶ ບໍ່ແມ່ນເນາະ. ໂອ້ຍ ເຮົາເມື່ອຍນຳກ້ອງນີ້ເດ້. ເອົາ ອອກມາພີ້ ອອກມາພີ້ ເອົາເວີຍ. ເອົາ ພີ່ນ້ອງ ກໍຊິໄດ້ເດີນທາງກັບແລ້ວ ພີ່ນ້ອງເອີຍ. ຫຼາຍແລ້ວ ສົງໄສຊິໄດ້ເດີນທາງກັບແລ້ວ ພີ່ນ້ອງ ວ່າໄດ້ເຄື່ອງຄົບເບິດແລ້ວ. ທາງນ້ອງເບີຍກໍຊິໄດ້ກັບກ່ອນ ພີ່ນ້ອງເອີຍ ເພາະວ່າຊື້ເຄື່ອງຂອງຄົບເບິດແລ້ວເນາະ. ອໍ ພີ່ນ້ອງເອີຍ ເພິ່ນມີຫຼາຍຢ່າງນະ ພີ່ນ້ອງ ປີ້ງປູປີ້ງປາ ມີຄົບເບິດ ພຸ້ນນະ. ຄັກອີ່ຫຼີ ແມ່ຄ້ານີ້ກັບຄົນແກງໜໍ່ໄມ້ບໍ່ນີ້? ບໍ່ ອອມອຽນ. ອອມອຽນ. ອໍ ເຮັດຂາຍບໍ່ນອນ? ໃສ່ ຂາຍເດີ. ໃສ່ຫຍັງນີ້? ໃສ່ໄວ້ໃສ່ໝໍ້. ອໍ ໂທ້ ບໍ່ໄດ້ຂາຍເດີ ເພິ່ນວ່າ. ມັນຂອງແຊບ ພີ່ນ້ອງເອີຍ ອາຫານທຳມະຊາດ ພີ່ນ້ອງເອີຍ. ພໍ່ແມ່ຢູ່ເມືອງນອກເມືອງນາເຄີຍເຫັນບໍ່ ພີ່ນ້ອງເອີຍນີ້? ອອມອຽນເດີ ອອມອຽນໃສ່ຫວາຍ ພີ່ນ້ອງເອີຍນີ້. ເປັນຕາຢາກນຳເພິ່ນຢູ່ນີ້. ເອົາໄວ້ກິນຫຍັງນະ? ກິນໝາກກ້ຽງ ແຕ່ບໍ່ປອກເປືອກ. ໂອ້ຍ ເນາະ ເຈົ້າກໍໄດ້. ເອົ້າ ປອກແລ້ວ ປອກແລ້ວ. ແມ່ນ. ປອກເປືອກມັນບໍ່ແຊບເນາະ. ແມ່ນ. ມີວິຕາມິນສູງ. ອ່ະ ພີ່ນ້ອງເອີຍ ໄປ ເມືອກັບບ້ານກ່ອນ. ໂອ້ ຈັບເອົາຈັກໂຕນີ້ກໍໄດ້ເລີຍ. ຮະ? ໂອ້ ເພິ່ນເອົາເບິ່ງດູ ໄດ້ຂອງຫຼາຍອີ່ຫຼີເດ້ພີ່ນ້ອງເອີຍມື້ນີ້. ໂອ້ ແມ່ຄ້າຂາຍຫຍັງນະ? ຮະ ແມ່ນຫຍັງແຊບໆ? ຮະ? ວຸ້ນ ວຸ້ນນີ້ ວຸ້ນຈອກ 10. ເອົາ ເອົາ ແຊບໆ. ອໍ ເອົາ ເບິດງົບແລ້ວ ເບິດງົບແລ້ວ ໄປ ເບິດງົບແລ້ວ. ຂອບໃຈເດີແມ່ຄ້າ. ໂອ້ຍ ພີ່ນ້ອງເອີຍ ເບິດງົບແລ້ວ ຈັກຊິເຮັດຈັ່ງໃດ. ອ່ະ ນີ້ ໂອ້ ໃສ່ນຳເຂົ້າລົດເນາະ. ໃສ່ເຂົ້າລົດ ເດີນທາງກັບກ່ອນພີ່ນ້ອງເອີຍ. ບໍ່ໄຫວແລ້ວ. ເອົາ ຄລິບນີ້ກະ ບໍ່ມີຫຍັງຫຼາຍ ບໍ່ມີຫຍັງຫຼາຍເນາະ. ໂດຍ. ພໍ້ກັນຕອນອາເວີຍແກງໜໍ່ໄມ້ເນາະ. ໂດຍ. ເຮົາຊິເຮັດເປັນອາເວີຍແກງໜໍ່ໄມ້ພີ່ນ້ອງເອີຍ ເຮົາຊິເຮັດເປັນສອງຄລິບເນາະພີ່ນ້ອງເນາະ. ກໍຄືເພິ່ນອອກຈາກປ່າມາຢູ່ໃນເມືອງເນາະ ເພາະວ່າຢູ່ໃນປ່າມາດົນແລ້ວພີ່ນ້ອງ ເພິ່ນວ່າ. ເອົາ ປ່າມາຢູ່ໃນເມືອງ. ໂອເຄເນາະ 200 ກີບເຈົ້າ. ອັນນັ້ນຊິໄດ້ເອົາເງິນຄ່າພັກລົດກ່ອນ. ໂອ້ຍ ເປັນອັດເປັນໄອພີ່ນ້ອງເອີຍ. ໂອ້ຍ ໂທດ ໂທດ ໂທດ. ໂອ້ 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 ເປັນໄອພີ່ນ້ອງເອີຍ ຍັງບໍ່ດີຢູ່. ຕ້ອງຂໍໂທດຂໍອະໄພ. ດຽວ ເອົາ ພີ່ນ້ອງເອີຍ ໄອບໍ່ຢຸດ. ເອົາເນາະ ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ຝາກໄປກົດໄລ ກົດແຊ ກົດຕິດຕາມອາເວີຍເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ເພິ່ນເນາະ ພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນຕອນເພິ່ນຊິແກງໜໍ່ໄມ້ເນາະ. ອ່ະ ໂອເຄ ບາຍບາຍ.